ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະສຳລັບມື້ນີ້ແມ່ນຢູ່ບ້ານ ບໍ່ໄດ້ໄປໃສເນາະ, ກໍຄືມື້ນີ້ນີ້ພາເມຍໄປເອົາເຂົ້າເປືອກຈາກເລົ້າເນາະ. ມື້ນີ້ແມ່ນເອົາແລ້ວກໍເອົາມາຕາກເນາະ, ເພາະວ່າຊ່ວງນີ້ນີ້ກິນແຕ່ເຂົ້າຈ້າວ ເຂົ້າໜຽວນີ້ບໍ່ມີເວລາເອົາໄປຕາກ ກໍເລີຍບໍ່ໄດ້ກິນເນາະ. ກໍເລີຍມື້ນີ້ພາເມຍໄປເອົາເຂົ້າເປືອກແລ້ວມາຕາກ, ຫຼັງຈາກນັ້ນເຮົາຕຳ ຕຳແລ້ວຈຶ່ງໄດ້ກິນເຂົ້າໜຽວເນາະ. ແລ້ວກໍຫຼັງຈາກເຮົາເອົາໄປຕາກເຂົ້າເປືອກແລ້ວ ຈັກໜ້ອຍເຮົາກໍຊິໄປຊອຍ ຕີພ້າຕີມີດນຳພໍ່ເຖົ້າຢູ່ເທິງຫັ້ນເນາະ, ແບບວ່າເຫຼັກທ່ອນຍາວໆ ເຮົາຕ້ອງໄດ້ໄປຊອຍຕີ ເພາະວ່າເພິ່ນກໍເຖົ້າແລ້ວຕີບໍ່ໄດ້. ແຕ່ວ່າວິທີການຕີນີ້ແມ່ນພໍ່ເຖົ້າຕີເປັນ, ແຕ່ວ່າແຮງການຕີນີ້ຈະບໍ່ໄດ້ແລ້ວດຽວນີ້ນະ, ແຕ່ເຮົາຊິໄປຊອຍຕີ. ແຕ່ວ່າເຮົານີ້ວິທີຕີນີ້ບໍ່ເປັນ ແບບຕີໃຫ້ມັນເປັນຮູບຮ່າງພ້າມີດນີ້ບໍ່ເປັນ, ແຕ່ເຮົາຊິໄປຕີແບບໃຊ້ກຳລັງພີ່ນ້ອງ ໄປຊອຍເພິ່ນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ເຮົາກະຍ່າງໄປຢູ່ບ່ອນເລົ້າເຂົ້າ. ອັນນີ້ຂອງເຂົາເຈົ້ານີ້ຕາກແລ້ວ. ພຸ້ນພີ່ນ້ອງ ເລົ້າເຂົ້າເຮົາທາງນັ້ນ. ອັນນີ້ແມ່ນຕາໜ່າງທີ່ອ້າຍຫຍັບເພິ່ນອ້ອມ ປ່ອຍໄກ່ຂ້າງໃນ. ອັນນີ້ເຮົາຊິຂຶ້ນມາເອົາເລີຍເນາະ ເພາະວ່າອ້າຍຫຍັບເພິ່ນລ້ຽງໄກ່ຢູ່ບ່ອນກະລາງເລົ້າເຂົ້າ. ເຮົາຊິຂຶ້ນມາເອົາເລີຍ ເປືອກຂອງເຮົາ. ເຂົ້າຂອງເຮົາກໍຍັງເຫຼືອສ່ຳນີ້ນະພີ່ນ້ອງ. ອັນນີ້ເຂົ້າຂອງພໍ່ແມ່. ເຮົາເອົາກະສອບເຄິ່ງພີ່ນ້ອງ ເຂົ້າ. ຕອນນີ້ກະລຽບຮ້ອຍ ເຮົາເອົານີ້ກະສອບເຄິ່ງ ແຕ່ເຮົາຊິແບກກັບບ້ານເລີຍ ໄປຕາກຢູ່ບ້ານ. ຕອນນີ້ກະລຽບຮ້ອຍ ເຮົາຕາກເຂົ້າຂອງເຮົາໄວ້ເນາະ. ມີແຕ່ເຮົາຊິໄປຊ່ອຍພໍ່ເຖົ້າພີ່ນ້ອງເນາະ ໄປຊ່ອຍພໍ່ເຖົ້າໄປຕີເຫຼັກແປກ ຫຼືວ່າໄປຕີພ້າຕີມີດແຫຼະ. ຕອນນີ້ກະຫຼັງຈາກເຮົາຕາກເຂົ້າລຽບຮ້ອຍ ເຮົາກະມາຢູ່ເຮືອນພໍ່ເຖົ້າ ໄປຕີພ້າຕີມີດນຳພໍ່ເຖົ້າ.ນີ້ເຮົາຈະເລົ່າເຮັດດ້າມອີກເນາະ ເຮັດດ້າມມາເຫຼັກແປກ. ຈາກເຮົາເຈາະເຮົາເຜົາ ເອົາເຫຼັກຂອບອັນນີ້. ລຽບຮ້ອຍພີ່ນ້ອງ ຮູເຂົາເຈາະແລ້ວ ແຕ່ເຮົາຈະເອົາເຫຼັກແປກນີ້ຍັດໃສ່ຮູເລີຍນີ້. ບາດນີ້ເຮົາຈະເອົາເຫຼັກແປກນີ້ມາໃສ່ເລີຍ ໃສ່ດ້າມຂອງມັນ. ນີ້ເຮົາກໍຕອກເຂົ້າໃຫ້ມັນແໜ້ນຂຶ້ນ. ລຽບຮ້ອຍເນາະ. ຕອນນີ້ກະລຽບຮ້ອຍ ເຮົາໃສ່ດ້າມເຫຼັກແປກສີ່ດວງ ເຮົາຕີເຫຼັກ ແທງເມື່ອກີ້ແລ້ວນີ້ ຈົນມາເປັນເຫຼັກແຫວກແບບນີ້ນະ ຈາກເຫຼັກແທງ. ແຕ່ມື້ອື່ນນີ້ແມ່ນເຮົາຊິເຜົາໃຫ້ມັນແດງ ຈຶ່ງມາຈຸ່ມນ້ຳ. ມື້ນີ້ບໍ່ທັນແລ້ວ. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ ຫຼັງຈາກເຮົາໄປຕີມີດຕີພ້າເມື່ອກີ້ເນາະ ກະລຽບຮ້ອຍ ເຮົາຕີເຫຼັກແຫວກ ບໍ່ແມ່ນພ້າເນາະ ເຫຼັກແຫວກສີ່ດວງເນາະ. ແລ້ວກະຕອນນີ້ເຮົາກະຊິມາເຮັດອາຫານທ່ຽງກິນເນາະ. ອັນນີ້ເມຍຊິເອົາໝາກຫຸ່ງນີ້ມາປາດ ເອົາມາປອກເປືອກ ກະເອົາມາຕຳ ຕຳໝາກຫຸ່ງພີ່ນ້ອງເນາະ. ຊິທອດໄຂ່ຈັກໜ້ອຍ. ກຳລັງເຮີມໆເລີຍນີ້ ໝາກຫຸ່ງເຮົາເກັບມື້ນັ້ນເລີຍນີ້. ຢາກສຸກແລ້ວພີ່ນ້ອງເອີຍ ໝາກຫຸ່ງອັນນີ້. ແບບນີ້ເຮົາບໍ່ຕ້ອງໃສ່ນ້ຳຕານ ເພາະວ່າມັນຫວານແລ້ວ ແຕ່ໃສ່ຂອງສົ້ມຕໍ່ອີກນະ. ໃສ່ກະປິພີ່ນ້ອງເນາະ ໃສ່ກະປິ ໃສ່ປາແດກນີ້ ປາແດກສຳເລັດຮູບ. ເອົາ ຕຳເລີຍບາດນີ້. ໃສ່ນ້ຳປາແດກນີ້ ແລ້ວຈຶ່ງມາຂະຫຼົ່ນໝາກຫຸ່ງນຳຫຼັງນີ້ ໃສ່ເກືອແປ້ງນົວລຽບຮ້ອຍ ປາແດກກະປິ. ໝາກຫຸ່ງອັນນີ້ສຸກແຮງແລ້ວພີ່ນ້ອງເນາະ ແຕ່ວ່າກໍພໍດີສ່ຳນີ້ແຫຼະ ພໍດີພີ່ນ້ອງ ພໍດີນົວ ບໍ່ຕ້ອງເຕີມນ້ຳຕານພີ່ນ້ອງເນາະ. ໃສ່ໝາກນາວເອົາຈັກໜ້ອຍ ມັນຊິສີສົ້ມ. ນີ້ເຮົາຊິຊອຍຫອມບົວ ຊິທອດໄຂ່ຈັກໜ້ອຍ. ຕອນນີ້ກໍໜ້າຈະເຂົ້າກັນແລ້ວ ເຮົາປະສົມ ເອົາມາໃສ່ຊາມໃຫຍ່ ເພາະມັນເຕັມໃສ່ກະຄົກເມື່ອກີ້ນີ້. ເອົາ ບາດນີ້ສຸດທ້າຍເຮົາຈະປາດໃສ່ໝາກນາວເລີຍ ເພີ່ມຄວາມສົ້ມພີ່ນ້ອງເນາະ. ລຽບຮ້ອຍພີ່ນ້ອງ ໃສ່ໝາກນາວ. ຊອຍຫອມບົວ ອັນນີ້ກໍລຽບຮ້ອຍພີ່ນ້ອງ ເຮົາຕຽມເຄື່ອງປຸງຂອງເຮົາ ເຄື່ອງຫອມ ບາດນີ້ເຮົາຊິເຄາະເລີຍໄຂ່ຂອງເຮົາ. ເອົາໄຂ່ສາມໜ່ວຍ. ບາດນີ້ເຮົາຊິປຸງເລີຍ ເກືອ ແປ້ງນົວ. ໃສ່ຫອມບົວ. ໃສ່ກະທຽມ ໃສ່ພິກ ໃສ່ນ້ຳປາໜ້ອຍໜຶ່ງ ເພາະວ່າເກືອເຮົາກະໃສ່ເມື່ອກີ້ແລ້ວ. ບາດນີ້ເຮົາຈະປະສົມເລີຍ. ໃສ່ນ້ຳມັນເນາະ. ອັນນີ້ເຮົາຈະໃສ່ເລີຍ. ປັບ ໂອ້ ເປັນແຜ່ນເລີຍພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ. ເປັນແຜ່ນເລີຍພີ່ນ້ອງ ທອດໄຂ່. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຕຳບັກຫຸ່ງເນາະ ທອດໄຂ່ພີ່ນ້ອງເນາະ. ຜັກທີ່ເຮົາແກມກະມີຜັກບົ້ງ ແລ້ວກະສະຫຼັດເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະພີ່ນ້ອງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາກິນເຂົ້າທ່ຽງນຳກັນ. ກິນທອດໄຂ່. ກິນ ກິນ ຢ່າຫຍອກນ້ອງ.